ແຊບນອນກໍບໍ່ຫຼັບ ພີ່ນ້ອງເອີຍ ສ່ອງສາວຈິວ. ໄດ້ແລ້ວ ໄດ້ແລ້ວບັດນີ້ ນະ ລອງເບິ່ງກັບໄອ້ບາງເມື່ອກີ້ນີ້ນະ. ໄດ້ແລ້ວແມ່ນບໍ່? ກໍໄດ້ ໄດ້ແລ້ວພີ່ນ້ອງ ໃສ່ ລົງຄລິບ ເອີຍ ເຢ້ ໃຄກວ່າບໍ່ຊື້ເບຍມາລ້ຽງ ມາຫາສາວປານີ ເຂົາລົງຄລິບໄດ້ ພີ່ນ້ອງ ຄົນຄິງລຸກ ມາຫາເຈົ້າຖິ່ນ ຄົນຄິງລຸກ ເພິ່ນເອົາເບຍມາສາມກະປ໋ອງ ພີ່ນ້ອງເອີຍ ກັບນ້ຳມາ ດີໃຈເດ້ພີ່ນ້ອງເອີຍ ກໍເລີຍ ອັນ ລົງຄລິບໄດ້ແລ້ວ ລົງຄລິບໄດ້ບັດນີ້ ເຢັນໃຫ້ເຈົ້າຖິ່ນກິນ ລອງລົງຮູບກັບໄອ້ບາງກິນນີ້ ລອງເບິ່ງດູ ໄອ້ບາງວ່າ ລອງລົງເບິ່ງວ່າ ເພາະວ່າຄັນລົງບໍ່ໄດ້ແລ້ວມັນຈະແຈ້ງ ບໍ່ໄດ້ຈັກແນວ ເຕືອນມາຫາເຮົາວ່າບໍ່ສາມາດ ບັດນີ້ລົງ ເຮົາລົງຄລິບສັ້ນກໍໄດ້ເດ້ພີ່ນ້ອງ ເຮົາຍັງຢູ່ໃນອັນການແຈ້ງ ຄັນລົງຄລິບສັ້ນໄດ້ ຄລິບຍາວກໍຄືຊິໄດ້ ບັດນີ້ໂອເຄ ໄດ້ແລ້ວ ດີໃຈນຳນ້ອງສາວຈິວ ຖ່າຍຄລິບ ກໍຊິໄດ້ເຫັນ ກໍຊິໄດ້ເຫັນຄລິບສາວຈິວ ບັດນີ້ພີ່ນ້ອງເອີຍ ຝາກເຂົ້າໄປເບິ່ງ ກົດໄລກົດແຊແດ່ເດີ ຄືຊ່ອງສາວຈິວບ້ານນາ ດີໃຈ ແຕ່ວ່າສາວຈິວຊິມີແຜນປ່ຽນຊື່ຊ່ອງ ພີ່ນ້ອງ ຊິຕັ້ງນອນຄຶດນັ່ງຄຶດຊິໃຊ້ຊື່ຫຍັງ ແມ່ນ ດີໃຈໄດ້ນອນກໍບໍ່ຫຼັບ ພີ່ນ້ອງເອີຍ ຫຼັງຈາກທີ່ຊ່ອງມີບັນຫາກໍຄືນອນບໍ່ຫຼັບ ນອນບໍ່ຫຼັບ ລົງໄດ້ແລ້ວ ບັດນີ້ລົງໄດ້ແລ້ວ ດີໃຈດ້ວຍຄ່ະ ລົງຄລິບໄດ້ແລ້ວ ພີ່ນ້ອງ ສາວຈິວກໍຊິພະຍາຍາມລົງຄລິບເລີຍ ລົງໄປເລີຍບັດ ຝາກເດີພີ່ນ້ອງ ຝາກເດີ ຊ່ອງນ້ອຍໆເດີພີ່ນ້ອງເອີຍ ຊ່ອງນ້ອຍໆ ກຳລັງໄຕ່ຂຶ້ນ ຫາກໍໄດ້ຄົນຕິດຕາມ ພີ່ນ້ອງ ຍັງຊົ່ວໂມງເບິ່ງຫຼາຍໆນີ້ເດີ ຄົນຕິດຕາມຍັງແຕ່ຊົ່ວໂມງນະ ຍັງຫຼາຍພີ່ນ້ອງ ເຮົາຊິພາມາເຕັ້ນດອງໆແຖວນີ້ແຫຼະ ວ່າງກ່ອນ ແລ້ວເຂົ້າກ່ອນ ດຽວຊິພາມາ ສາວປານີຊິພາມາເຕັ້ນ ເປີດຕູ້ແລ້ວກໍເຕັ້ນແຖວນີ້ ເປັນຫາງເຄື່ອງນະຄະ ພີ່ນ້ອງເອີຍ ຝາກແດ່ເດີພີ່ນ້ອງເດີ ລໍຊົມນະຄະ ຈັກໜ່ອຍເຂົ້າຂຽວເຂົ້າງາມນີ້ລະ ຮອດຍາມລະດູການເຂົ້າຂຽວ ແມ່ນ ສາວປານີກໍຊິພາເຕັ້ນແຖວນີ້ລະພີ່ນ້ອງ ຖ້າລໍຊົມນະຄະພີ່ນ້ອງຄ່ະ. ໄຮ່ທົ່ງນາພີ່ນ້ອງຈ້າ ສະບາຍດີເດີພີ່ນ້ອງ ຕອນນີ້ບັນຍາກາດທົ່ງໄຮ່ທົ່ງນາພີ່ນ້ອງ ສາວຈິວມາຫຼິ້ນນຳພີ່ນ້ອງເອີຍ ເພິ່ນໄດ້ຂອງກິນມາເຍອະແຍະເລີຍ ໄດ້ຫອຍພ້ອມ ເຮົາຊິມາເຮັດຫອຍ ເມນູຫອຍສູ່ກັນກິນພີ່ນ້ອງ ໄດ້ຫອຍສົດ ຫອຍອ້າປາກປາງ ອ້າປາກປາງຢູ່ພີ່ນ້ອງເອີຍ ຫອຍສົດນາງໄດ້ມາ ເບິ່ງ ຊິໄປພາໄປເບິ່ງກ່ອນ ໄປເບິ່ງຫອຍສົດຊະກ່ອນເດີ ເຮົາຊິເຮັດເມນູອັນນັ້ນກິນ ສາວຈິວເພິ່ນມາຫຼິ້ນນຳສາວສຸປານີຢູ່ນາ ເພິ່ນ ມື້ນີ້ອ້າຍເພິ່ນເຮັດຕັດໄມ້ ກອງເອເລເລລະນາດຢູ່ພຸ້ນ ລົງໜອງພຸ້ນ ມັນລົງໜອງພີ່ນ້ອງເອີຍ ຕັດໄມ້ອອກແຕ່ໝ່ອງຊຸມເຮົານັ່ງກິນເດ້ ຊິໄດ້ຫາແນວມາອັນນັ້ນແລ້ວ ບັດນີ້ເຮົາຕັດອອກແລ້ວມັນບໍ່ເຫັນຫຸ່ງເດີ ໜຶ້ງເຂົ້າພ້ອມພີ່ນ້ອງເອີຍ ໃສ່ຟືນອີກຕ່າງຫາກ ບ້ານນອກ ປາດ ໜ່ວຍໃຫຍ່ໆ ພີ່ນ້ອງ ປາດ ໃສ່ ຄືເມກແທ້ ໜ່ວຍໃຫຍ່ມາກພີ່ນ້ອງຈ້າ ໄດ້ໂຕໃດໜ່ວຍນ້ອຍ ສາວສຸປານີຊິແກງລົງໜອງ ແບບນີ້ ເອົາລົງໜອງກ່ອນເດີ ເອົາໄປລ້ຽງ ເອົາພັນມັນໄວ້ຈ້ະ ຊິເອົາພັນສາວຈິວໄວ້ ວ້າວ ໃນໜອງເຮົາກໍມີພີ່ນ້ອງ ມັນຫາກໜ່ວຍບໍ່ໃຫຍ່ ມັນເປັນພັນນ້ອຍ ມັນບໍ່ໃຫຍ່ ພຸ້ນ ແຊ່ໃສ່ນ້ຳໄວ້ພີ່ນ້ອງ ພຸ້ນ ເຄິ່ງຄັນຊາມ ດຽວເຮົາຊິມາເຮັດຫອຍອັນນັ້ນກິນ ເຮີ້ຍ ຫອຍຕາມັນແດງເນາະເຮີ້ຍ ເອົາແນວມັນໄວ້ກ່ອນ ຕາດຳຕາແດງມີເບິດພີ່ນ້ອງເອີຍ ເອີ ເບິ່ງເອງຊິເອົາແມ່ພັນມັນລົງໜອງ. ເບິ່ງເດີ ຊິເອົາແມ່ພັນມັນລົງໜອງກ່ອນ. ຊິເອົາແນວມັນກ່ອນພີ່ນ້ອງເອີຍ. ແມ່ພັນພໍ່ພັນມັນລົງກ່ອນ ມັນຈັ່ງກິນແລ້ວມັນກໍໄມ່ເສຍຫາຍນະຈ້າ. ເບິ່ງພີ່ນ້ອງ ປ້ອງປາຍ ຫອຍໃຫຍ່ໆເລີຍ. ໂອ້ຍ ຕາຍ ນີ້ ນີ້ ຊິລົງກ່ອນລະ. ວ້າວ ໄປ ເອົາລົງໜອງພີ່ນ້ອງ ກຸ້ງເຮົາກໍເອົາລົງ ປາເຮົາກໍເອົາລົງ. ໄປ ໄປເບິ່ງ ສາວຈິວໄດ້ຫຍັງມາກິນແດ່. ສາວຈິວມາພີ່ນ້ອງ ປ້ອງປາຍ ທັກທາຍສະບາຍດີເດີ. ສາວຈິວ ສາວຈິວລອຍລູກລອຍຜົວມາ ມາຫາສາວສຸປານີພີ່ນ້ອງເອີຍ. ຂຽວອຸ້ມທຸ່ມແລ້ວເດ້ເຮີ້ຍ ເຂົ້ານະ. ປ້າ ແນມມາຂຽວອຸ້ມທຸ່ມເລີຍພີ່ນ້ອງ ຜູ້ງາມແທ້ໆ ຂອງສາວຊຸມນີ້ກໍຂຶ້ນແລ້ວຫັ້ນເດ້. ກົກໄວ້ເຮັດຮົມເຫີ ເອົາອອກຢູ່ຫັກ ໄດ້ອະໄລມາກິນເທີ ເອົາອອກສະເພາະໄອ້ຕົ້ນນີ້ນະ ນີ້ຕົ້ນນີ້ນະບໍ່ເປັນ ເອີ ແຕ່ວ່າມັນບໍ່ເປັນໝາກນະເນາະ ກັບກົກຄໍນະ ກະເອງວ່າຊິເອົາອອກແດ່ຢູ່ ມັນປຶກຊຶກໂພດ ເອີ ແລ້ວເຮົາຊິຂຶ້ນໄປຕັດແນວໃດເອົາ ພີ່ນ້ອງ ຕອນນີ້ເຮົາກຳລັງຮົກລຸງລັງ ເຮົາກຳລັງຕັດກົກຂາມອອກ ພີ່ນ້ອງ ນີ້ເດ້ ຕັດອອກເຄິ່ງໜຶ່ງ ນັ້ນແຫຼະ ຍັງມີແຮງຕາເດ້ ຫາກຝົນຊິມາ ພີ່ນ້ອງເອີຍ ແຫຼະປີໆ ເດ້ເຮີ້ຍ ເອງປູກຫອມກະຊິງາມບາດນີ້ນະ ເອົາອອກໂລດ ເອີ ແລ້ວກະຊີນງ່ານີ້ ເອງຊິປູກເຄື່ອງກິນໃນນີ້ນະບໍ່ໄດ້ ເອີ ປູກຫອມກິນນະເຮີ້ຍ ປ້າ ເລີດມາກ ປ້າ ເຢັນໃຫ້ພ້ອມ ຊື້ ເອົາເບຍມາພ້ອມ ປ້າ ຊົນ ອື້ຫື ປັງໆ ເດີ ສາວຈິ້ວເອີຍ ຢູ່ດີມີແຮງ ລວຍໆ ໂຊກໝານ ຊື້ມາລ້ຽງເພິ່ນໄດ້ ເຮົາຊິເອົາອີກ ເຮົາກິນໂດລາ ເຮົາຊິເອົາອີກ ໄດ້ທາງໜຶ່ງກໍເອົາທາງໜຶ່ງບໍ ໄດ້ເງິນໂດລາບໍ ເອີ ລ້ຽງເບຍນີ້ນໍ ໄດ້ເງິນຜູ້ບ່າວບໍ ເອົາເດີ ເຮັງໆ ໝານໆ ສາວຈິ້ວມາລ້ຽງມື້ນີ້ ເຮີ້ຍ ບ່າວພອນໄຊ ເອີ ບ່າວພອນໄຊ ລາວໄດ້ເງິນໂດລາໄດ້ນີ້ໄດ້ ປະມານນີ້ແຫຼະ. ວ່າອາຟຣິກາໃຕ້ອີກແລ້ວ ຝາກເງິນມາໃຫ້ນະ ບ່າວພອນໄຊ ບ່າວພອນໄຊ ອາເມລິກາໃຕ້ ຂອງເອງເດ້ເຊີເຮີ້ຍ ດຳໆ ໂຕນີ້ນະ ອີ່ຫຍັງວະ ອິນເດຍ ເອີ ອີຕາບາງເປັນຄົນອິນເດຍ ພີ່ນ້ອງເອີຍ ເອງນີ້ອາຟຣິກາໃຕ້ ມີແຕ່ພວກໄດ້ຜົວເມືອງນອກ ອຸກອັ່ງເດ້ ບໍ່ແມ່ນຄົນລາວ ອິນເດຍແລ້ວ ຄົນຫຼາຍ ຄົນຫຼາຍ ຫຼື ອິນເດຍ ເຢັນໃຫ້ເພິ່ນກິນນຳແດ່ ໂອ້ຍ ສາວຈິ້ວມາລ້ຽງມື້ນີ້ ອ້າຍເພິ່ນກຳລັງຈົ່ມຢາກກິນນ້ຳເຢັນນ້ຳຫຍັງ ໝານໆ ອັນນີ້ເນາະເຮີ້ຍ ຕໍ່ໄປໂຕຊິເອົາຊ່ອງນ້ອງມາຍບໍ່ເຮີ້ຍ ພີ່ນ້ອງຈາ ບໍ່ແມ່ນວ່າໄປລັກເອົາດອກ ບໍ່ແມ່ນລັກດອກ ນ້ອງມາຍ ບ່າວເຕ້ຍຊິຂາຍນ້ອງມາຍໃຫ້ສາວຈິ້ວ ບ່າວເຕ້ຍເພິ່ນວ່າ ເອົາແລ້ວນ້ອງມາຍ ຊິຂາຍນ້ອງມາຍ ເພິ່ນວ່າຊິຂາຍນ້ອງມາຍ ບໍ່ເຂົ້າໃຈ ຊິຂາຍແນວໃດ ຂາຍກໍເອົາແລ້ວ ຂ້ອຍນ້ອງມາຍງາມ ນັກຮ້ອງກໍສຽງດີ ບັດນີ້ບ່າວເຕ້ຍຊິຂາຍນ້ອງມາຍໃຫ້ສາວຈິ້ວ ພີ່ນ້ອງເອີຍ ສາວຈິ້ວກໍເລີຍຊິຮັບເອົາ ນ້ອງມາຍເພິ່ນ ມັນອອກແຕ່ລະບົບອີ່ຫຍັງ ບໍ່ໄດ້ລ້າງເຄື່ອງໂທລະສັບເພິ່ນນະ ກໍເລີຍບໍ່ກູ້ຄືນ ບັດນີ້ເອີຍ ຊິເອົາໃຫ້ສາວຈິ້ວ ຫາກຈື່ລະຫັດຈື່ຫຍັງຢູ່ ເພິ່ນຊິເອົາແຕ່ຊ່ອງບ່າວເຕ້ຍບັດນີ້ ມີແຕ່ໄປຕໍ່ພັດ ບໍ່ ຍັງໄດ້ຢູ່ ເອົາພາສະປອດໄປເອົາບໍ່ ໂທຫາລຸງບອຍກ່ອນ ເອີ ບໍ່ໄດ້ແມ່ນບໍ່ ຕໍ່ບໍ່ໄດ້ ເຂົາບໍ່ທັນເປີດ ລະເຂົາຊິປ່ຽນລະບົບໃໝ່ ປີ 2025 ເຂົາຊິເຮັດລະບົບໃໝ່ ເຂົາຊິປັບປຸງລະບົບໃໝ່ເບິດທຸກຢ່າງ ແລ້ວຍັງບໍ່ທັນເປີດໃຫ້ເຮັດບັດປະຊາຊົນ ເຂົາມາເປີດ ເອົາເບຍມາບັດນີ້ ຄືເຮົາຊິບໍ່ໃຊ້ກໍຢ່າເນາະ ໄປເຮັດໄວ້ໂລດ ໝາກມ່ວງເພິ່ນກໍເອົາມາສູ່ກິນເດ້ສູ ມີຫອຍພ້ອມພີ່ນ້ອງເອີຍ ສາວຈິ້ວນະໄດ້ຫອຍມາ ດຽວຕອນທ່ຽງເຮົາກໍຊິພາກັນປາຕີຫອຍ ຕຳແຈ່ວຊີຟູດ ຕົ້ມຫອຍ ມື້ນີ້ມັນໄດ້ໃຊ້ ໃຊ້ແລ້ວ ໃຊ້ເບິດເຮີ້ຍ ເຮົາລະເງືອດວ່າ ຄູ່ມື້ນີ້ເຂົາເຈົ້າເຮັດພາສະປອດ ບໍ່ໄດ້ເຮັດບັດປະຈຳໂຕເນາະ ຂຽວອຶມທຸມຢູ່ເຂົ້າແມ່ແກ້ວເຮີ້ຍ ລຸ້ນເຮົາ ເຮີ້ຍ ປີນີ້ນະເຮີ້ຍ ໂຕນີ້ນະເຂົ້າເອງໄດ໋ ປີນີ້ນະ ເຂົ້ານາໂນນນີ້ ໂຕນະເຂົ້າແມ່ແກ້ວຂຽວໆນະ ແຍກກັນ ເຮີ້ຍ ເວົ້າກັບ ເອີ ເວົ້າກັບອີ່ແມ່ ແມ່ ເຮົາກິນເຂົ້າອັນຫວດດຽວກັນ ຊຸມເຮົາຄືແຍກນະ ເຫັນມະ ເອົາອີກ ເອົາອີກ ໃຫ້ສາວຈິ້ວເຫັນໃຫ້ ເຂົານ້ອຍບໍ່ເຫັນເຮົາ ໃຜ ສ້າງໂພສສ້າງຮູບພາບລົງໄປກໍເປັນ ຊ່ວງນີ້ຊ່ອງສາວຈິ້ວມີບັນຫາພີ່ນ້ອງເອີຍ ເຮີ້ຍ ຢ່າໄປດູເຂົາ ຄືເປັນຕາຊິລົງແທ້ອັນນີ້ເຮົານະ ໂອ້ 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 ໂອ້ຍ ເບິ່ງແດ່ຕຽງ ຄືຄໍໝໍລຳນີ້ແຫຼະ ໂອ້ຕາຍ ຜູ້ສົນນັ້ນໄດ໋ ຈະໄປນັ່ງ 100% ເດ້ ພຸ້ນ ທັງຂອງແນວໝ່ອງມັນກໍ ມັນຫຽງຂ້າງນີ້ເພິ່ນນະສູ ຕັ້ງ ອັນນີ້ບວມບົວໂລດພີ່ນ້ອງ ຊິຍໍໄປພຸ້ນກໍບໍ່ເຮີ້ຍ ກຣີດເນາະ ເຈົ້າຂອງຍັງຊິລາກໄມ້ໄປ ພີ່ເຮີ້ຍ ເອົາໄປໝ່ອງນັ້ນ ຄັນຊັ້ນກໍດີ ໃກ້ໆ ເອົາບໍ່ ເອົາບໍ່ ມາກິນເບຍເດ້ພີ່ນ້ອງເອີຍ ເຂົ້າບໍ່ກິນ ກິນເບຍກ່ອນ ເຮີ້ຍ ສອງຂວດນະ ເບິດແລ້ວ ເອົາໄວ້ອັນນັ້ນແດ່ໄດ໋ ເອົາໄວ້ກິນກັບອັນຫອຍແດ່. ຫອຍຈີ່ແກ້ມເຫຼົ້າບໍ ພີ່ນ້ອງ? ບໍ່ແມ່ນຫອຍຈີ່ແກ້ມເບຍເດ້ ຫອຍຈີ່ແກ້ມ ກິນໜ້ອຍໜຶ່ງ ພີ່ນ້ອງເອີຍ ບໍ່ກິນຫຼາຍດອກ. ເບິ່ງເລີຍກະດອກ ຊິເວົ້າລະໄປຫາໝໍຢູ່ ໄປຫາໝໍທັງກິນເບຍເຊີຍຕິ. ຢາກໍກິນ ເບຍກໍກິນ ມັນໄດ້ຊິມີປະໂຫຍດອະໄລອະ? ສາວຈິ້ວໄປຊື້ເບຍມາສູ່ກິນອີກ. ຫຸ່ນໂຕຄືດີແທ້ເຖົ້າ ຫຸ່ນເຕັງຄືມາເຮັດອຸຍລຸຍແທ້ພຸ້ນນະ ພີ່ນ້ອງປ້ອງປາຍ. ງາມແທ້ເນາະ ເບິ່ງ ສາວຈິ້ວນະ ຫຸ່ນ ເບິ່ງແດ່ ຫຸ່ນຫັ້ນນະ ຫຸ່ນນາງນະນ້ອຍໆໜຶ່ງ. ຈັກໂລ? ເອງນະ 51 ໂລ 51 ໂລແລ້ວ. ກິນຫົວຄູ່ມື້ເນາະ ເອົາເດັກນ້ອຍເນາະ ປະສາດກິນຫົວ ປັນແມ່ໃຫຍ່ແກ້ວ ເພື່ອຊິ ຫາທາງໄປປ່ອຍອາລົມນຳໝູ່ ໄປຫາຫຼິ້ນນຳໝູ່ກ່ອນວ່າ ໃຫ້ພໍ່ມັນເບິ່ງຫາມນອນ ໃຫ້ຕານອນ. ເພິ່ນມາຜ່ອນຄາຍ ມາຫາກິນເບຍກ່ອນນະ ຊື້ເບຍຊື້ຫຍັງມານັ່ງຈິບສະບາຍ ຄືບໍ່ມີລູກໃນມື້ ຢາກຫົວເດ້ ຄືຜູ້ສາວສ່ຳນ້ອຍນີ້. ເອົາລູກແຕ່ລະມື້ແຕ່ລະວັນ ຄົນເປັນ ຄົນເປັນປະສາດແຕ່ໃດ ແຕ່ຍັງນ້ອຍ ເປັນສາວກໍເປັນປະສາດ ມາໄດ້ລູກແຮ່ງເປັນປະສາດຄັກບາດນີ້. ໄດ້ລູກໄດ້ຫຼານມັນ ໄຫ້ ແຮ່ງປະສາດກິນຫົວ ໄຫ້ເບິດມື້ ຈັກໜ້ອຍບັກທາກ້າກັດ ຈັກໜ້ອຍບັກ ນັ້ນເດ້ ຢູ່ນຳກັນກັບອັນແທນຕາເທບໄທກັບອັນນັ້ນນະ ບັດນີ້ນ້ອງຕາວັນກໍອີ ແລ້ວກໍປະສາດຂຶ້ນແລ້ວບັດນີ້ ພວກ ບັກທາກ້າໄປມື້ນັ້ນກໍປະສາດຂຶ້ນເຮີ້ຍ ຄາວດຽວໜຶ່ງກໍຄືຊິເປັນຢູ່. ເພິ່ນໄດ້ຫອຍໄດ້ໝາກມ່ວງມາ ເພິ່ນບໍ່ໃຫ້ຫຼິ້ນຂອງເພິ່ນ ບໍ່ໃຫ້ຈັບລົດຖີບເພິ່ນຫັ້ນເດ້ເຮີ້ຍ. ກໍໄຫ້ ພີ່ນ້ອງເອີຍ ເມືອ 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 ວ່າແທ້ກ້າ ປະສາດແຕກ ປະສາດຂຶ້ນແລ້ວວ່າ ແມ່ແກ້ວລາວປະສາດຊິຂຶ້ນ. ຕອນນີ້ລໍຖ້າອັນໜຶ້ງເຂົ້າກ່ອນ ໜຶ້ງເຂົ້າແລ້ວຊິຕົ້ມຫອຍພີ່ນ້ອງ. ບໍ່ໄດ້ລົງຄລິບ ມີແຕ່ເຮົາເຂົ້າໄປຄອມເມັນໝູ່ໄດ້ເບິດ ໄດ້ ຫາກລົງຄລິບບໍ່ໄດ້ນ້ອງເອີຍ. ມັນບໍ່ໃຫ້ລົງບໍ່ເຮີ້ຍ ມັນຍັງຢູ່ໃນ ອັນ ມັນຍັງຢູ່ໃນ ແຕ່ຫາກຊິໄດ້ຢູ່ເອງວ່າ 3 ເດືອນ ຄັນເຮົາລົບຄລິບໂຕຜິດອອກນະເນາະ ລົບຄລິບກໍບໍ່ໄດ້ຄືເກົ່າ ເພາະວ່າເຮົາໄດ້ລົງໄປແລ້ວ ມັນແຈ້ງເຕືອນມາແລ້ວ. ບໍ່ພື້ນວ່າອັນ ໜ້າຊິຄືນໄດ້ ບາງຄົນກູ້ຄືນບໍ່ໄດ້ໄດ້ໃດ ເຮົາລົບໄປກໍຄືເກົ່າ ລົບໄປກໍບໍ່ມີປະໂຫຍດ ໄປກໍຄືເກົ່າ ມັນບໍ່ໄດ້ຂຽນວ່າຜິດ ມັນບໍ່ໄດ້ຂຽນວ່າລະເມີດລິຂະສິດ ລະເມີດຫຼັກເກນຊຸມຊົນຂອງຊ່ອງຢູທູບ ໃຜແດ່ເຄີຍເປັນພີ່ນ້ອງ. ມັນວ່າແນວນັ້ນ ຄລິບບໍ່ຮອດວິຊ້ຳ ຄລິບນິດດຽວ ຄລິບວັນໃໝ່ ເພງອັນນ່າ ຫຍັງ ອາມາຊິຕະຕະຕິຕິຫັ້ນເດ້ເຮີ້ຍ ເພງອັນນັ້ນນະເຮີ້ຍ ບໍ່ເກີນໜ້ອຍດຽວນະ ລົງຄລິບຊັອດ ເພາະວ່າບໍ່ໄດ້ລົງແຕ່ດົນແລ້ວ ມັນຜິດນະ ມັນປິ່ນຫົວນຳໃດ ມັນສ່ຽວ ເອີ ມັນປິ່ນກ້ອງ ແມ່ນ ມັນຜິດປິ່ນກ້ອງ ຄືເຮົາຖ່າຍນີ້ ຖ່າຍທຳມະດານີ້ກໍຊ່າງ ເພາະວ່າ ເດັກນ້ອຍຂີ່ນຳສາຫຼອກສາເລັກນີ້ລົງບໍ່ໄດ້ ເພາະວ່າວັນໃໝ່ ມັນສ່ຽວ ວັນໃໝ່ໄປເຫັນຄລິບເຂົາກໍຄລິບຊັອດຢູທູບຄືກັນ ບໍ່ເຫັນເປັນຫຍັງ ມັນປິ່ນກ້ອງແລ້ວມັນຜິດ ເຂົາກໍໝູນກ້ອງຄືກັນ ຜູ້ໃຫຍ່ ຜູ້ໃຫຍ່. ມາພີ່ນ້ອງ ໄດ້ເວລາກິນແລ້ວບັດນີ້ ຍັງໄມ້ຄືລຸງໆລາງໆຢູ່ ຄືຫຼາຍແທ້ເຖົ້າ ໄມ້ຈິ້ມຫອຍດອກພີ່ນ້ອງ. ຫອຍອ້ວນພີ່ນ້ອງ ຊິໄດ້ ຫອຍສາວຈິ້ວບັນນາ ເຮີ້ຍ ມາບັດນີ້ພີ່ນ້ອງ ມີຕົ້ມຫອຍ ເຮີ້ຍ ມັນຄືຕອບແສງອັນເປັນແບບນີ້ ຂາວໆມົວໆ ຂາກ້ອງບໍ່ໄດ້ເອົາມາ ເປັນມືກ້ອງໃຫ້ແດ່ ມືກ້ອງຫິວ ບ້ານນາພີ່ນ້ອງເອີຍ ກິນຫອຍ ກິນຫອຍ ແລ້ວກໍໄຂ່ຕົ້ມ ແລ້ວກໍຈິຫຼໍ່ ຈິຫຼໍ່ນ້ອງໄຜ່ເງິນ ເຂີຍຫຼ້າສາວຟ້າ ເພິ່ນໄປຂຸດ ສາວຈິ້ວກໍໄດ້ກິນນຳມື້ນີ້ ເອົາຫອຍມາສູ່ກິນ ເບິ່ງແດ່ ແນວເພິ່ນທີ່ຊື້ມາໃຫ້ກິນນະ ເປັບຊີ ຂະໜົມ ເບຍນະຮະ. ເອີຍ ເພິ່ນພາມາປາຕີ້ ເພິ່ນບໍ່ມີໝູ່ ຢ່າບອກວ່າກະທຸນນະ ງາມກະທຸນ ເຫັນຢູ່ໃນເທິງ ເຂົ້າຮ້ອນໆ ພີ່ນ້ອງ ເຂົ້າຮ້ອນໆ ມາດູ ເວລາກິນລະບາດນີ້ ເມນູເຮົາກໍ ເພາະວ່າຫອຍ ຫອຍກະຈິ້ມ ຫອຍເຮົາເກັບຢູ່ໃນໄມ້ ມັນມີຂີ້ດິນແລ້ວ ມັນງາມ ຫອຍບໍ່ໄດ້ແຊ່ ໂຕຈິຫຼໍ່ຂົ້ວ ມາຈ້ຳແຈ່ວຊີຟູດບາດນີ້ ເບິ່ງເດີ ຈ້ຳແຈ່ວຊີຟູດ ເບິ່ງ ເຮົາກິນຫອຍນາງລົມ ເຮົາກໍກິນຫອຍຈູບ ບໍ່ແລ້ວກໍຢາກກິນຫອຍມະແລງພູ ຫອຍຈື່ໆ ໃຫຍ່ໆເລີຍ ມາ ເຮົາມັກໜ່ວຍເບິ່ມໆ ຄັກອີ່ຫຼີພີ່ນ້ອງ ເອົາອອກຂອງເຮົາ ປະເທດໄທພັດ ແມ່ກໍຊິໄດ້ກິນແຕ່ຂີ້ມັນນັ້ນນີ້ແນ່ ຫົວມັນນະລູກກິນເບິດ. ອ້າວ ຍັງບໍ່ເຖິງເຂົ້າບໍ່ເຖົ້າ? ອ້າວ ມອມລົງໄຂ່ບໍ່ເນາະ ມອມ ແຊ ສ່ເຂົ້ານຳລູກ. ເນາະ ກິນໄຂ່ເດີລູກເດີ ສະໝອງຈັ່ງດີ. ກິນຜັກແລ້ວກໍກິນໄຂ່ ເປັນເດັກນ້ອຍນະ ກິນຜັກຫຼາຍໆ. ເຮີ້ຍ ບັກຂີ້ມັນບໍ່ອອກຊ້ຳເດີ ອອກເປັນບາງອັນ. ຂົ້ວສຸກ ຍັງມີລູກຢູ່ເດ້ນີ້. ເຮີ້ຍ ເອົາໄປຖິ້ມລົງໜອງ ມາຕົ້ມສຸກແລ້ວ. ເອົາໄຂ່ມັນໄປຖິ້ມລົງໜອງ ຫຼາຍແຮງ ຍັງຖິ້ມລົງໜອງຫຼາຍເຕີບຢູ່. ແຊບເລີຍເນາະ. ແຊບເນາະ ສາວຈິວເອົາມາສູ່ກິນມື້ນີ້ ໄດ້ບັນຍາກາດຢູ່ທົ່ງນາ. ເຂົ້າກໍຂຽວໆ ຊັ້ນເວີຍ ຄັກເລີຍ. ງາມ ເຂົ້າງາມ ມັນຊິຮ້ອງເພງ. ເຮົາແມ່ນເຮົາໄປນັ່ງກິນຢູ່ໝ່ອງເຂົ້ານະເວີຍເນາະ. ມັນຕ້ອງໃຫ້ມັນງາມ ໂອເຄ ໃຫຍ່ກວ່ານີ້ກ່ອນ. ດຽວສາວພຽງຂໍຈົບຄລິບພຽງສ່ຳນີ້ກ່ອນເດີ ຝາກກົດໄລກົດແຊກົດຕິດຕາມ ເປັນກຳລັງແຮງໃຈພີ່ນ້ອງ. ດຽວລໍດູຄລິບຕໍ່ໄປວ່າຊິພາໄປໃສອີກພີ່ນ້ອງ ບັດນີ້ ບາຍບາຍ. ບາຍ. ພາໄປຕະຫຼາດ ພາລົງຂອງແລ້ວ ບໍ່ໄດ້ລົງໄປອັບເດດ ມື້ນີ້ແລ້ວແຫຼະ.